ວິທີການເຮັດເຫຼົ້າເນາະ ກ່ອນອື່ນໝົດເຮົາກໍຕ້ອງໝ່າເຂົ້າ ໜຶ້ງເຂົ້າ ໜຶ້ງເຂົ້າແລ້ວປະມັນເຢັນ ຫຼັງຈາກນັ້ນກໍຊາວໃສ່ນ້ຳ ເພື່ອໃຫ້ມີຄວາມຊຸ່ມຊື່ນຂອງນ້ຳ. ຫຼັງຈາກນັ້ນກໍມາເອົາແປ້ງໂຮຍ ຖ້າແປ້ງກ້ອນຄືສະໄໝກ່ອນເຮົາກໍຈະໄດ້ຕຳເນາະພີ່ນ້ອງ ແຕ່ວ່າແປ້ງສະໄໝນີ້ມັນຈະເປັນຝຸ່ນ ມັນເປັນຝຸ່ນແລ້ວເຮົາກໍຊິຊາວໃສ່ເລີຍ. ໃນເມື່ອຊາວໃສ່ແລ້ວ ເຮົາກໍຈະເອົາໃສ່ພາຊະນະ ກະຊາມບໍ ຫຼືໄຫກໍໄດ້ເນາະພີ່ນ້ອງເນາະ. ວິທີການເຮັດເຫຼົ້າໂທ ໝັກໄວ້ປະມານທິດໜຶ່ງ ຫຼື 2 ທິດພີ່ນ້ອງ ຊາເຄີຍເຫັນເນາະ ໝັກໄວ້ ບາງມື້ນະກໍທິດໜຶ່ງເນາະ. ຫຼັງຈາກທິດໜຶ່ງແລ້ວກໍເອົານ້ຳມາຜ່າເອົາເນາະ ເອົາມາຜ່າເອົາ. ນີ້ຄືຄົນເຮັດເນາະ ເພິ່ນຄົນສະໄໝກ່ອນພຸ້ນແຫຼະ ຄົນສະໄໝກ່ອນເນາະ. ຈັກໜ້ອຍເພິ່ນກະຊິໄດ້ໝັກເຂົ້າແປ້ງເນາະ ແປ້ງດຽວນີ້ ແປ້ງສະໄໝດຽວນີ້ມັນເພິ່ນປົ່ນແລ້ວ ບໍ່ໄດ້ຍາກຕຳ ຫຍຸ້ງຍາກໃນການຕຳເນາະພີ່ນ້ອງເນາະ. ເຮັດເຫຼົ້າກຽມກິນປີໃໝ່ເພິ່ນວ່າເນາະ ຄາດວ່າວັນທີ 12 ພຸ້ນແຫຼະ ນີ້ກໍວັນທີ 5 ແລ້ວເນາະ. ອີກທິດໜຶ່ງພໍດີງາມເນາະ ແຕ່ວ່າເຂົາຢາກໃຫ້ມັນເຂັ້ມຫັ້ນ 2 ອາທິດພຸ້ນແຫຼະ. ນີ້ຄືແປ້ງເນາະ ນີ້ແປ້ງຝຸ່ນເພິ່ນເອົາມາ ເພິ່ນກຳລັງຈະຊາວເຂົ້າກັນ. ແປ້ງມີສອງແບບເນາະ ແບບກ້ອນ ປົກກະຕິແລ້ວຫວດໜຶ່ງຈະມີຢູ່ຫ້າກ້ອນ ແຕ່ວ່ານີ້ມັນເປັນຖົງເນາະ ສອງຖົງຈະໄດ້ຢູ່ສາມຫວດເນາະ ສາມຫວດຫຼືສີ່ຫວດ ມາຊາວເຂົ້າກັນ. ຄືໄຫເນາະ ໄຫຊິຊາວໃສ່ ປະສົມໃສ່ກັນເລີຍ ເຮັດໃສ່ໂອ່ງເລີຍ ເພື່ອກິນປີໃໝ່ ບໍ່ໃຫ້ຫຍຸ້ງຍາກໃນໄຫຫຼາຍເນາະ ມີແຕ່ຕັກເອົາໂລດ. ບັດໄດ້ປະມານ 5 ວັນ ຫຼື 6 ວັນ ປົກກະຕິແລ້ວ 2 ອາທິດພຸ້ນແຫຼະພີ່ນ້ອງເນາະ 2 ອາທິດ ຫຼື 10 ວັນນີ້ແຫຼະກໍໄດ້ເນາະ ແຕ່ວ່າພ້າວແຮງນີ້ຢູ່ໃນທິດໜຶ່ງ ເພິ່ນວ່າທິດໜຶ່ງກໍຢັນລະພີ່ນ້ອງ ເພິ່ນວ່າກຳລັງຊາວເນາະ ຊາວກ່ອນ ຊາວກ່ອນ ມັນບໍ່ເຖິງ ຊາວເທື່ອລະໜ້ອຍເດ້ ຖົງໜຶ່ງ ຖົງລະເຄິ່ງ ມັນຈັ່ງທົ່ວເຖິງເນາະ. ກຳລັງຊາວ ເຮັດແປ້ງ ຊາວໃສ່ເນາະ ວິທີການຊາວ ເອົາໃສ່ເບິດເລີຍ ໂອ້ຍ ຄືແປ້ງນົວໂລດເນາະ ໃສ່ໂອ່ງມັງກອນບາດດຽວເລີຍ. ໂອ້ ສ່ຳຊິກິນແລ້ວປີໃໝ່ ປີໃໝ່ນີ້ບໍ່ຍາກກິນເບຍເພິ່ນວ່າ ເພິ່ນປະຢັດລາຍຈ່າຍ. ແຕ່ໄທນີ້ ເພິ່ນເອົາມາແຕ່ໄທພຸ້ນເດ້ນີ້ເນາະ ເຈ້ຕູນ ເຈ້ຕູນ ເພິ່ນເອົາແປ້ງມາແຕ່ໄທ ເພິ່ນບໍ່ໄດ້ທຳມະດາເດ້ເນາະ. ຢູ່ລາວນີ້ກໍມີຄືກັນພີ່ນ້ອງ ເຫຼົ້າໄຫ ເຫຼົ້າໄຫ ໄຫໃຫຍ່ເດ້ນີ້ເນາະ. ເອົາ ອີກ 7 ວັນ ອີກ 6 ວັນ 7 ວັນໄດ້ກິນເນາະ ໄດ້ຊີມ.